ເອົ້າ ຮອດອັນກົກງິ້ວຫັ້ນບໍ່? ໂດຍ. ແລ້ວຈາກກົກງິ້ວລະດຶງມາພີ້ນະ ແມ່ນເບິດບໍ່ນີ້? ແມ່ນໝົດ. ຮອດພຸ້ນເລີຍ ໄປຮອດບ່ອນແປນໆ ບ່ອນອ້າຍຈອດລົດຫັ້ນເລີຍ. ເອົາລູກ ເອົາ ໃຈເຢັນໆ ຄັບ ເອົາລົງອີກໂລດນາຍ ເອົາລົງອີກໂລດ ເອົາລົງເລິກໆໂລດ ຝັງໃຫ້ມັນອັນນັ້ນໄດ້ໂລດ. ເອົາເນາະ ພີ່ນ້ອງເນາະ ຍັງບໍ່ທັນກັບ ພໍດີທາງເຈົ້າຂອງທີ່ດິນເນາະ ທີ່ວ່າຈະຂາຍໃຫ້ ກໍຍັງບໍ່ທັນໄດ້ພົບເຈີທາງອ້າຍເພິ່ນຈັກເທື່ອເລີຍ ພີ່ນ້ອງເອີຍເນາະ. ພຸ້ນແຫຼະເນາະ ຄັ້ງແລກ. ໂອ້ຍ ອັນນີ້ທາງອັນ ເຮົາຝັງຫຼັກໄວ້ກ່ອນຊື່ໆເດີອ້າຍເດີ. ອັນໝ່ອງນີ້ບໍ່? ເອົາ ບໍ່ເອົາເຈັບດີເດ້ ເຈົ້າຄຸຍກັບພຸ້ນນະບໍ່? ໝ່ອງນີ້ເຈັບດີບໍ່? ບໍ່ ອັນກັບເຈົ້າຂອງທີ່ດິນຝັ່ງນັ້ນຫັ້ນນະ ໂອເຄກັນນະບໍ່? ແລ່ນຢູ່ນີ້ບໍ່? ເອົາດິນເຈົ້າເບິດເລີຍບໍ່? ໂອ້ ໄຄຢູ່ດອກຊະ. ໂດຍ ແຕ່ວ່າອັນຢາກແບ່ງໃຫ້ນັ້ນ ຄືສະເພາະນີ້ລົງມາພີ້ແມ່ນບໍ່? ໂດຍ ເອົາ ອັນນີ້ເຮົາຝັງໄວ້ຄ່າວໆເນາະ. ໂດຍ ໄປລູກໄປ ດຽວພາກັນຄ່ອຍຍ່າງເລາະເບິ່ງນຳກັນອີກຈັກໜ້ອຍເນາະ. ເບິ່ງນຳກັນອີກຈັກໜ້ອຍ ແລ້ວຈັ່ງພາກັນກັບ. ໂອ້ ໄມ້ພື້ນນີ້ ອັນ ເຮົາຕ້ອງຂົນອອກແລ້ວບໍ່ແລ້ວນີ້ເນາະ. ອັນນີ້ກໍໄມ້ເຈົ້າຄືກັນບໍ່? ໄມ້ເຖົ້າເຂົາ. ອໍ ໂດຍ ນີ້ແຫຼະ. ເອົາ ຕັດອອກເນາະ ພໍໄດ້ແກ່ເນາະ. ໃຊ້ດຶງມາທາງນີ້ບໍ່? ເອົາ ຝັງຫຼັກໄວ້ອ້າຍ ເຮັດແບບພໍຄ່າວໆໄວ້. ໄປລູກໄປ ຄ່ອຍຍ່າງເດີ. ຄ່ອຍຍ່າງເດີ ມັນຂີ້ຕົມພື້ນ. ອັນນີ້ຊິທາງອອກໄປອ້າຍ ທາງມາຍໄປໂລດ. ນີ້ແຫຼະ ລາວຫຼັງອັນ ລາວຜັງມື້ນັ້ນນະ ໂຕນີ້ແຫຼະ. ແນວຈອມຕິດຢູ່ ອ່ອນໄກ. ໃຊ້ຮອດໃຊ້ອ້າຍ ອັນວ່າອັນເອົາຈັ່ງຊີ້ເປັນຫຍັງ ອັນໄປເອົາຫຼັກເງິນມາຜັງໄວ້ໂລດໄປ ຫຼັກໃຫຍ່ນະໄປເນາະ ຫຼັກອັນ ຫຼັກບໍ່ຈັນຢູ່ຫັ້ນເດ້. ນີ້ແຫຼະເຂົາ ອັນນີ້ບໍ່? ຫຼັກ ບ່ອນນັ້ນກໍຫຼັກ ອັນນີ້ກໍຫຼັກ. ແຕ່ອັນ ເອົາຕົວໃຫຍ່ນີ້ຜັງໄວ້ແດ່ ຕອກໄວ້ແດ່. ໂອເຄ ປ້າ ນ້ຳໜອງເນາະ ປຶກແທ້ນີ້. ເອົາທາງອອກໄປໂລດອ້າຍ ເວລາເຮົາຍ່າງມັນຈັ່ງສະດວກສະບາຍ ທາງພັນອອກໄປໂລດ. ເອົາ ຫຍັບອອກລູກ ຫຍັບອອກ ພໍ່ເຈົ້າຊິທາງ ຫຍັບອອກມາຖອຍຫຼັງມາພີ້ກ່ອນ. ເວລາເພິ່ນມາວັດແທກຫຍັງມັນຈັ່ງໂລ່ງ ມັນຈັ່ງງ່າຍ. ຫຍັບອອກກ່ອນເດີ ຢ່າໄປໃກ້ພໍ່ເດີ. ຫຍັບອອກເດີ ກ່ອນໃຫ້ພໍ່ເຈົ້າທາງ ໄຖທາງໄປໂລດໜ້ອຍ. ເວລາເພິ່ນດຶງເຊືອກດຶງຫຍັງມັນຈັ່ງອັນນີ້ ລະວັງແຕ່ຫາງແຕນເດ້ເນາະ. ໂດຍ. ເອົາ ທາງອອກໄປເລີຍໂລດ ເວລາຍ່າງມັນຈັ່ງສະດວກສະບາຍ. ອັນມາແຕ່ໃສກໍອ້າຍ ເຈົ້າໄປເຮັດວຽກໃສມື້ນີ້? ມາແຕ່ສວນມັນ. ມາແຕ່ສວນມັນ. ອໍ ຍັງບໍ່ແລ້ວຢູ່ບໍ່ສວນມັນ? ຍັງບໍ່ແລ້ວ. ອັນທາງເຮັດຫຍ້າບໍ່? ເຮັດຫຍ້າ. ດຽວ ເອົາ ດຽວໃຫ້ອ້າຍເພິ່ນຖາງໄປກ່ອນກໍໄດ້ແປັບໜຶ່ງ ເພື່ອເວລາເພິ່ນຍ່າງມື້ອື່ນມັນຈັ່ງບໍ່ອັນນີ້. ສັບໆໄປໂລດ. ເລີຍກະ. ໃຊ້ໂຄ້ງໄປຮອດໃສອ້າຍ? ອັນນ່າ ກົກມ່ວງນີ້ກວມບໍ່? ຢູ່ຝັ່ງນີ້ບໍ່? ຝັ່ງນີ້. ເອົາ ກົກມ່ວງນີ້ຄືດິນຝັ່ງນີ້ເນາະ. ອໍ ເທົ່າກັບດິນທາງນ້ອງເມ ນ້ອງມາຍນີ້ ຈະບໍ່ໄດ້ຢູ່ໃນກົກມ່ວງແມ່ນບໍ່? ໂດຍ. ຫຼືວ່າຕິດແດນ? ແດນແຫຼະ ກົກມ່ວງເປັນແດນ. ເອົາ ກົກມ່ວງນີ້ເປັນແດນເລີຍ. ເອີ ເປັນແດນເລີຍ. ອໍ ຝັ່ງນີ້ເນາະ. ໂອເຄ ໂອເຄ ເອົາ ຖືວ່າກົກມ່ວງນີ້ເອົາເປັນແດນແລ້ວ ພໍດີແລ້ວ ເອົາໄວ້ກິນນຳກັນເນາະ. ໂດຍ. ເອົາໄວ້ກິນແລ້ວກໍເປັນຮົ່ມນີ້ພໍດີເລີຍນີ້. ເພາະວ່າເພື່ອມັນຊິໃຫຍ່ ເພື່ອຊິໄດ້ກິນໝາກນີ້ ໂອ້ ບໍ່ແມ່ນງ່າຍໆເດ້ເນາະ. ນັບເຖິງໄປພຸ້ນເນາະ. ອັນຝັ່ງນີ້ແຫຼະ ຈະດິນຂອງເຈົ້າບໍ່ ຝັ່ງນີ້ກະ? ອັນສຸດຮອດໃສອ້າຍ? ນັ້ນແຫຼະ. ຮະ? ຮອດອັນກົກງິ້ວຫັ້ນບໍ່? ໂດຍ. ແລ້ວຈາກກົກງິ້ວລະດຶງມາພີ້ນີ້ແມ່ນເບິດບໍ່ນີ້? ແມ່ນໝົດ. ຮອດພຸ້ນເລີຍ ໄປຮອດບ່ອນແປນໆ ບ່ອນອ້າຍຈອດລົດຫັ້ນເລີຍ. ໂອ້ ດິນຄ້າຍໆວ່າດິນເຈົ້ານີ້ ໝ່ອງເຮົາຈອດລົດຂ້າງນອກຫັ້ນບໍ່? ໂດຍ. ໝ່ອງກະຕູບຫັ້ນບໍ່? ແມ່ນແຫຼະ ຕູບອັນນັ້ນກະດິນນ້ອງໝົດແຫຼະ. ໂອ້ ວ່າຢູ່ເນາະ. ເອີ ຄັນວ່າຄືສົມມຸດນີ້ ເຮົາດຶງຕໍ່ມາພີ້ອີກນີ້ ຄັນເພີ່ມນີ້ເທົ່າໃດນີ້? ສົມມຸດຫັ້ນນະ. ຮະ? ບໍ່ໄດ້ແລ້ວຕົວນີ້. ອໍ ຍອມແລ້ວ ຕົວນີ້ເອົາໄວ້ບໍ່? ເອີ ນີ້ກໍໃຫ້ແບ່ງໃຫ້. ພໍແລ້ວ ໄວ້ສ່ຳນີ້ແຫຼະ. ເອີໆ ຍັງຈົ່ງເອົາໄວ້. ໂອ້ ດິນນີ້ໂຄ້ງໄປຮອດ ອັນ ຄັນຊິວ່ານີ້ ກົກນີ້ນີ້ ອັນອະນາຄົດນີ້ເຮົາທາງອອກນີ້ ເຮັດທາງທ່ຽວນີ້ໄດ້ແມ່ນບໍ່? ໂດຍ. ບໍ່ມີປິດກັ້ນລະວະ? ບໍ່ມີ. ເອີ ຢ່າໄປຕັນທາງກັນເດ້ເຮີ້ຍເນາະ. ເອີ ເຮົາຮອດໄປພຸ້ນເລີຍ ຊາຍເລີຍ. ຮອດທາງ ຕົວອັນນ້ອງເມ ອັນໄປເອົາສຽມມາກໍໄດ້ລູກ ໄປ ມາຝັງຫຼັກໝ່ອງນີ້ໄປ ເອົາສຽມມານີ້ ເອົາຫຼັກຕົວນີ້ໄປພຸ້ນ. ເອີ ເວລາປຸກເຮືອນໃສ່ນີ້ ແບບວ່າອັນໄປຕິດທາງກັນອອກບໍ່ໄດ້ເດ້ເນາະ ແບ່ງທາງກັນໄດ້. ແບ່ງທາງກໍ ດຸດເອົາ ດຸດເຂົ້າມານີ້ເລີຍ ເຫັນດຸດບ່ອນນີ້. ເອີ ຄັນວ່າ ຄືເຮົາ ຫຼັງຈາກເຮົາຊື້ທີ່ດິນທີ່ທາງແລ້ວນີ້ ອັນໂຕນີ້ນີ້ເອົາລົງໄດ້ບໍ່ອ້າຍ? ລົງໄດ້ແຫຼະ. ເອົາລົດຟອດມາຕຳລົງເລີຍໂລດເນາະ. ໂດຍ. ໄດ້ເນາະ. ໂດຍ. ອໍ ໂອເຄ ມັນຊິໄດ້ແປນຫັ້ນນະ. ນີ້ກໍຍັງໃຫ້ເພິ່ນ ເພິ່ນໃຫ້ຕັດ. ຕັດໄດ້ບໍ່ກົກນີ້ກະ? ຕັດແລ້ວແຫຼະ ໃຫ້ມັນ. ໂອ້ ອັນໄມ້ຫຍັງຊະອ້າຍນີ້ນະ? ເຮົາກໍບໍ່ຮູ້ເດ້. ແຕ່ວ່າຕັດອອກເນາະ. ໄມ້ຫິ້ວ ໄມ້ຫິ້ວວ່າ. ເອີ ເດີ ເອົາເບິ່ງເດີລູກເດີ ມາພີ້ ໝ່ອງມັນແປນພີ້ກໍໄດ້ ອັນ ໃຊ້ອ້າຍໝ່ອງໃດ? ນີ້. ເອົາ ດຽວເອົາຫຼັກມາ ເອົາຫຼັກມາຝັງໂລດ ຝັງໄວ້ເດີ. ລ່ວງຫຼັກກ່ອນ ເຮັດຫຼັກ. ນີ້ເດ້ ຫຼັກດຳໆຢູ່ຫັ້ນເດ້ ເອົາແບກມາແມ. ໂອ້ຍ ກິນລະເບີດເນາະ. ກິນເລີຍ ເທົ່ານີ້ເຂົາຖິ້ມໄດ້ແລ້ວ. ຈອກແຄ່ນັ້ນເດ້ ບ່ອນນີ້ຈັກຊິຖິ້ມຢູ່ບ່ອນໃດ. ເອົາ ຝັງໄວ້. ເອີ ອັນຫຼັກຢູ່ຫັ້ນເດ້ ທາງອັນນັ້ນ ນ້ອງໄປວ່າພຸ້ນ. ເຮັດໜຶ່ງມານຳ ຝັງໄວ້ໂລດ ໃຫ້ມັນຈົບໄດ້ໂລດໂຕນີ້ນີ້. ແລ້ວບັດນີ້ເຮົາກໍດຶງໄປໂຕນັ້ນເນາະ. ດິນນີ້ກໍຊິ ຄັນຊິເບິ່ງ ຄັນຊິເວົ້າວ່າສາມຫຼ່ຽມກໍບໍ່ແມ່ນເນາະ. ເອົາລູກ ເອົາ ໃຈເຢັນໆ ເອົາລົງອີກໂລດນາຍ ເອົາລົງອີກໂລດ ເອົາລົງເລິກໂລດ ຝັງໃຫ້ມັນອັນນັ້ນໄດ້ໂລດ. ຝັງເລິກໆ ໝາຍໄປໂລດ ເພາະວ່າເທື່ອບັດລົດປັບລົດຫຍັງ ຢ້ານວ່າມັນອັນນີ້. ໂອ້ ອັນນີ້ກໍເນາະ ເຈົ້າບໍ່ປູກອັນນີ້ກະ? ເຮົາປູກ. ກົກຫຍັງອັນນີ້ເພິ່ນຮ້ອງ? ເຮົາກໍຍັງບໍ່ຮູ້ຄືກັນ. ມັນກົກໜາມບໍ່? ກົກໜາມໄດ້ ໜາມນີ້ຖືກຕີນຖືກມື ໂອ້ຍ ແສບຄື ອັນນີ້ເດ້. ໂດຍ ແຕ່ເຮົາຍັງນ້ອຍ ເຮົາຫຼິ້ນແທ້ແບບໜາມໂຕນີ້ ເອີຍ ແສບ ແສບ. ຄັນຊິເວົ້າກໍຄືເປັນຮົ້ວເນາະ. ໂດຍ ເຮົາຖາງມານີ້ ລົດປັບມານີ້ພີ່ນ້ອງເອີຍ. ປັບບ່ອນນີ້ອີກໝົດເດ້. ໄປ ຍ່າງລົງໄປພຸ້ນແລ້ວບັດນີ້ເຮົາ. ເອົາ ຝັງໄວ້ຕໍ່ອີກກໍໄດ້. ບໍ່ມີລະເບີດບໍ່? ບໍ່ມີລະເບີດກິນບໍ່? ລະເບີດ ລະເບີດແຫຼະ. ຮະ? ອົດເອົາແຫຼະ. ອົດເອົາເນາະ. ໂດຍ. ເອີ ເອົາ ໄດ້ແລ້ວ ໄດ້ດິນນີ້. ໝິ່ນກະຢ່າລົງເນາະ ມີກິນກະຢ່າຫຼອກ. ໂດຍ ນ້ອງນີ້ແຫຼະມາປັນໃຫ້ນ້ອງໄມ້ນ້ອງທາຍ ລູກໂຕນ້ອງໄມ້ນ້ອງທາຍ. ເຮືອນນີ້ຄັນປຸກນີ້ໄດ້ຮອດສອງຫຼັງພຸ້ນນີ້ເນາະ ອ້າຍເນາະ. ແຕ່ວ່າເຮົາເບິ່ງຕົວຈິງ ເວລາເຮົາປັບດິນດົງແລ້ວວ່າມັນຊິພຽງສ່ຳໃດເນາະ. ອັນນີ້ລາວແບ່ງນີ້ພີ່ນ້ອງເອີຍ. ດຽວຈັກໜ່ອຍເຮົາພາເຮົາອອກໄປເບິ່ງໝ່ອງທາງ ໝ່ອງເຈົ້າຈອດລົດນີ້ເດີ. ເອົາອອກກົງໄປເບິ່ງນຳກັນອີກເນາະ ວ່າມັນຮອດໃສແດ່ນະ. ຮອດພຸ້ນເລີຍແຫຼະ. ຮອດອັນບັນກົກລຳໄຍຫັ້ນແຫຼະ ດິນລາວໝົດນະ. ເຮືອນແມ່ເຖົ້າ. ໂດຍ ໂດຍ ອ່ະ ດຽວຈັ່ງອອກໄປເບິ່ງເນາະ ເບິ່ງໂຕນີ້ແລ້ວກ່ອນ. ໂດຍ ອັນລາຄາເຮົານີ້ຄື 18 ລ້ານໂດຍຕົງເລີຍແມ່ນບໍ່? ໂດຍ. 18 ລ້ານ. ອັນຄ່າທຳນຽມນີ້ເຈົ້າເສຍເອງບໍ່? ຄ່າທຳນຽມບ້ານນີ້ແຫຼະ. ຢ້ານເຮົາໄດ້ເສຍແລ້ວ ຢ້ານໃຫ້ເຂົາ. ຄ່າທຳນຽມນີ້ ຄ່າທຳນຽມນີ້ສ່ວນຫຼາຍກະຂຶ້ນຢູ່ກັບເຮົາຄຸຍກັນ ເສຍຄົນລະເຄິ່ງບໍ່ ຫຼືວ່າເຈົ້າເສຍຄົນດຽວຫັ້ນນະ. ຍັງບໍ່ຮູ້ຄືກັນແຫຼະ. ຈາເບິ່ງມື້ອື່ນກັນແນວໃດ. ໂດຍ. ເອົາເນາະ ຈັ່ງວ່າກັນຊະເນາະອ້າຍເນາະ. ນີ້ແຫຼະ ດຶງມານີ້ພີ່ນ້ອງເອີຍເນາະ. ໂລ່ງນີ້ແຫຼະ ໝ່ອງລາວທາງນີ້ແຫຼະນີ້. ກົກບາຍນັ້ນກໍສັບບໍ່ໂລດອ້າຍ. ພັດອອກໂລດ ໃຫ້ພີ່ນ້ອງເພິ່ນເບິ່ງນຳນີ້ ມັນຈັ່ງແປນ ມັນຈັ່ງອັນນີ້ ດຶງໂຄ້ງມາພີ້ ແລ້ວກໍຊິງູມາລັກນີ້ແຫຼະພີ່ນ້ອງ ກໍຕີໄປລັກພຸ້ນ. ໂອ້ຍ ຝົນຊິມາອີກແລ້ວນີ້ເນາະ ຄືຊິຄຶ້ມໆ. ເອົາ ໄດ້ເຮົາ ດຽວເອົາ ຝັງໄວ້ໂລດ ໃຄຢູ່ດິນອ່ອນເນາະ. ໂດຍ. ໂອ້ ຍຸງກໍຫຼາຍບາດນີ້. ເອົາ ເທົ່າກັບນີ້ ກົກມົງນີ້ເປັນແຫຼນເນາະ. ແຫຼນ. ເປັນແຫຼນເອົາໄວ້ກິນ. ອັນ ໄວ້ກິນ ໂຕນັ້ນນີ້ກໍມາຝັ່ງນີ້ບໍ່? ກົກມົງ ຝັ່ງນັ້ນ. ດິນເຂົາເຈົ້າເນາະ. ເນາະ ອັນດິນຕໍ່ໄປຝັ່ງນັ້ນນັ້ນເປັນທາງພີ່ນ້ອງກັນບໍ່? ພີ່ນ້ອງກັນແລ້ວ ເຂົາໃຫ້ເຂົາແລ້ວ ແຕ່ດິນຕົວນັ້ນ ແຕ່ດິນນ້ອງໝົດ ໃຫ້ເຂົາ. ດິນອັນທາງ ເຂົາມາຂໍ ແມ່ນ້ອງເຮງຊັ້ນບໍ່? ໂດຍ ຄັນແມ່ນ້ອງເຮງ ເຂົາມາຂໍກໍໃຫ້ເຂົາ ແບ່ງໃຫ້ເຂົາ ເຂົາຂໍ ເຂົາກໍຂໍປີນີ້ແຫຼະ ເຂົາຂໍແມ່ເຖົ້າແບ່ງໃຫ້ກໍຕາມແມ່ເຖົ້າ ແມ່ເຖົ້າຢາກໃຫ້ແບ່ງ ແບ່ງໃຫ້ແລ້ວ ແບ່ງໃຫ້ເຂົາ. ເອົາ ສະແດງວ່ານີ້ກໍເປັນທີ່ດິນຕໍ່ຈາກເຮືອນນ້ອງນ້ຳນີ້ຂອງເຈົ້າໂດຍຕົງເລີຍອັນນີ້ເນາະ. ໂດຍ. ມີໃບຕາດອກຕາດິນຫຍັງຮຽບຮ້ອຍບໍ່? ມີແລ້ວ ແຕ່ວ່າ ມີແລ້ວ. ບໍ່ມີ. ບໍ່ມີບໍ່? ແຕ່ວ່າເຮົາກໍເຮັດສ້າງຂຶ້ນມອບກຳມະສິດອັນນີ້ໄດ້ເນາະ. ໂດຍ. ຄັນຊິເວົ້າກໍແບບດຽວກັບເຮົາຊື້ໃຫ້ທາງປະຕູເນາະ. ແບບທາງປະຕູ 7 ປີເນາະ. ໂດຍ. ແລ້ວເຮົາອອກໃບຊື້ຂາຍແລ້ວກໍມອບກຳມະສິດໃຫ້ເນາະ. ໂດຍ. ກໍມອບກຳມະສິດແບບຜູ້ບ້ານ ອັນພໍ່ບ້ານນີ້ແຫຼະ ກັບ ໂດຍ. ທັງສອງຝ່າຍ ສອງຝ່າຍ ນາຍບ້ານ ອຳນາດຜູ້ປົກຄອງເນາະ. ໂດຍ. ເບິ່ງແຍງ ຜູ້ເຊັນ ຜູ້ປະທັບຕາ ຜູ້ເປັນເບິ່ງແຍງນຳກັນເນາະ. ໂອເຄ ເອົາ ຫັ້ນແຫຼະເນາະ ດຽວຍ່າງໄປເບິ່ງ ມີແຕ່ວ່າອັນເພີ່ມເຕີມຫັ້ນແຫຼະ ອັນມື້ອື່ນເດີອ້າຍເດີ ເຈົ້າອັນໄປນັດທາງນາຍບ້ານເດີ. ໂດຍ. ນັດທາງນາຍບ້ານ ອັນທາງທີມງານເພິ່ນນັ້ນແຫຼະ ເພິ່ນຮູ້ຢູ່ດອກ ວ່າຊຸມເຮົາກໍເຄີຍຊື້ທີ່ໃຫ້ທາງອາເດຍຢູ່. ມື້ອື່ນ ຄັນວ່າໄປສົ່ງສະການນີ້ຈັກໂມງ? ໄອ້ແມ່ນອັນນີ້ນີ້ 10 ໂມງ. ອັນປະຊຸມນະ ເກີນດອກ 11 ໂມງ. 10 ໂມງນັ້ນແຫຼະ. 10 ໂມງກໍປະມານທ່ຽງຊະເນາະ ນັດທາງນາຍບ້ານເພິ່ນຊິມາທ່ຽງ. ຫຼືວ່າເພີ່ມເຕີມຈັ່ງໃດກໍ ຖ້າວ່າທາງນາຍບ້ານເພິ່ນບໍ່ພ້ອມກໍຈັ່ງໃດກໍແຈ້ງບອກຊຸມເຮົານຳນີ້ເດີ. ແຈ້ງບອກທາງພໍ່ນ້ອງມາຍ ແລ້ວຊຸມເຮົາຊິໄປຖາມນີ້ກໍໄດ້. ໂດຍ. ເນາະ. ໂດຍ. ຈັ່ງໃດບໍ່ຮູ້ຫຍັງ ຕ່າງຄົນບໍ່ຮູ້ມາຖ້າກັນ ໂອ້ໂຫ ບໍ່ແຮງແລ້ວເນາະ. ກໍສົມມຸດວ່າ ແລ້ວເພິ່ນວ່າກໍ 11 ໂມງນັ້ນແຫຼະ ນັດກັນ. ໂດຍ. ເປັນທີມງານມາກໍລໍຖ້າຢູ່ເຮືອນຫຼານ້ອຍກ່ອນ. ແມ່ນ ເພາະເຮົາກໍຊິໄດ້ຕຽມເງິນຕຽມຫຍັງມາໄວ້ເດີຫັ້ນນະ. ໂດຍ. ນີ້ແຫຼະ ມັນກໍເຮົາຮູ້ໝ່ອງແລ່ນໝ່ອງຫຍັງຫັ້ນແຫຼະ ມີແຕ່ວ່າໃຫ້ເພິ່ນເຄິງ ເພິ່ນມັດ ແລ້ວເພິ່ນຈົດລົງບັນທຶກຕາແຕ້ມໄວ້ເນາະ. ໂດຍ. ລົງຊື່ ຜູ້ນີ້ ຜູ້ນີ້ ແລ້ວກໍຮັບຮອງ ໂດຍ ເຊັນ ກໍຈົບແລ້ວເນາະ. ຜູ້ຊື້ຜູ້ຂາຍກໍອ່ານປະຫວັດ ຮັບຮູ້ນຳກັນ. ເວົ້າແບບ ຄືເວົ້າ ສົມມຸດເວົ້າຂີ້ຫຼາຍກ່ອນ ຈະເວົ້າຄວາມແບບ ຄວາມດີຫັ້ນນະ. ໂດຍ ເວົ້າຂີ້ຫຼາຍກ່ອນ ແຕ່ວ່າຂ້າງໜ້າກະມີເວົ້າຫຼາຍ ແຕ່ຂ້າງໜ້າກະ ມັນກະດີຫັ້ນເນາະ. ສົມມຸດວ່າ ແມ່ນ ມັນ ຄືເຮົາເວົ້າໃນການຊື້ການຂາຍນີ້ ເຮົາຕ້ອງຮັບຮູ້ນຳກັນເບິດ. ໂດຍ ນັ້ນແຫຼະ. ຮັບຮູ້ນຳກັນທັງສອງກ້ຳສອງຝ່າຍ ແລ້ວກໍທັງສອງສາມຝ່າຍພຸ້ນແຫຼະ. ໂດຍ ຄັນວ່າອັນທາງເຈົ້າຂອງດິນ ທາງແມ່ນ້ອງເຮງ ຄັນວ່າລາວບໍ່ມານີ້ ເຈົ້າກໍຈົບຊ່ຳນີ້ແຫຼະເນາະ. ເຂົາປັກແລ້ວ. ອໍ ເຂົາປັກໝາຍໄວ້ແລ້ວເນາະ. ແມ່ແຮງ ອໍ ໂອເຄ ຊັ້ນ ເຂົາປັກແລ້ວ. ຢ້ານວ່າ ກົກໄມ້ ໄມ້ຫຍັງເຂົາປັກນັ້ນ ຄືວ່າ ຄືໄມ້ຫຍັງ ກົກໄມ້ຕົວນີ້ນີ້. ກົກໄມ້ຍອດທີ່ເປັນຢາງນີ້ບໍ່? ເອີ ໄມ້ເປັນຢາງ. ແຕ່ກີ້ອັນເຂົາແຖວບ້ານ ແຖວອັນນັ້ນ ແຖວໂລໂກ້ກໍເຂົາໃຫ້ເບ້ຍ ດອກເບ້ຍເດ້ ແຕ່ກີ້ເດ້. ເບ້ຍຍອດນີ້ເຂົາຫາປູກ ປູກກໍບໍ່ເຫັນເຂົາຊື້ ຫຼາຍ ເຂົາປູກເປັນພັນເປັນຮ້ອຍຕົ້ນ. ເອົາ ເອົາແຫຼະເນາະ ເຮົາ ເພາະວ່າຖາມເພາະຫຍັງ ເພາະວ່າຢ້ານວ່າບາງເທື່ອເຂົາເຈົ້າບໍ່ຮູ້ຊີ້ ມັນຊິມີບັນຫາເດ້ເນາະ ວ່າ ເອົ້າ ຄືຫຍັບເອົາດິນຂ້ອຍຮອດພີ້ ຈັ່ງຊີ້ນະ. ແລ້ວກໍມີແຕ່ ຫ້ວຍໜອງໝົດ ປູກໃຫ້ເຂົານີ້ໄປ. ອໍ ໄດ້ໜຶ່ງປູກກ້ວຍ ໃຄຢູ່ຊະເນາະ. ເອີ ຢູ່ໃນສວນເຂົານັ້ນ ກ້ວຍເຮົາ ຢູ່ໃນສວນຂອງກ້ວຍເຈົ້າປູກເນາະ. ເອີ ກ້ວຍເຮົາ ເຈົ້າຂອງດິນນັ້ນແຫຼະ. ແບບເຂົາປັກລາຍແລ້ວກໍຍັງເຂົາໄປຖຽງ ກໍຂຶ້ນກັບເຈົ້າຂອງດິນນະ. ໂດຍ ຄຸນແບບຄ້າໆກັນ ເຮົາຜູ້ຊື້ນີ້ບໍ່ໄດ້ຍາກເດ້ ຍາກສອງພັນສອງພາຍກໍຕິດແດນນັ້ນແຫຼະ. ໂດຍ ແຕ່ວ່າເຮົາເກີນກໍ ເຮົາຮັບເອງ. ເຮົາຍັງບໍ່ເວົ້າດອກ ມື້ອື່ນ ມື້ທາງ ໂດຍ ໂດຍ ນ້ອງທາງຫາໃນບ້ານໃນໂຮມແຫຼະ ມາພ້ອມນຳກັນນັ້ນແຫຼະ. ແມ່ນ ເບິ່ງນຳກັນເບິດຫັ້ນແຫຼະເນາະ. ເອີ ໄປຊະເນາະ ເຮົາໄດ້ຮັບຮູ້ນຳກັນແລ້ວ ມື້ອື່ນພຸ້ນແຫຼະເນາະ. ດຽວເຈົ້າກໍໄປນັດໝາຍບອກທາງ ຄືເຮົາເວົ້າແຫຼະເນາະ ໃນບ້ານ ນັດເພິ່ນມາ. ເລື່ອງແລະນີ້ພີ່ນ້ອງເອີຍເນາະ ທີ່ດິນທີ່ທາງ ເອົາ ປຶບ ອັນພຸ້ນບໍ່ ດິນເຈົ້ານະ ຮອດພຸ້ນບໍ່? ອັນນີ້ປັກຫຼັກ ປັກ ໃຊ່ປະ ຍ່າງພາຍ່າງເລາະເບິ່ງແດ່. ຮອດນີ້ ອັນນີ້ດິນໜອງນ້ຳນີ້ເນາະ. ອັນຊິວ່າມັນຊິອອກມາໝ່ອງອັນເຮືອນນົກເພັດຫັ້ນບໍ່? ໂດຍ. ເປັນໂຖງໄປນີ້ເດ້ເນາະ. ໂດຍ. ແລ້ວໂຄ້ງມາພີ້ບໍ່? ເອີ ໂດຍ. ໂຄ້ງມານີ້ເດ້ ໄປຮອດອັນພຸ້ນບໍ່? ໝ່ອງກົກມ່ວງຕາຍຫັ້ນບໍ່? ໂດຍ. ຮອດບ່ອນຮົ້ວນັ້ນເລີຍ ເຂົາເຮັດຮົ້ວນີ້. ອໍ ໝ່ອງຮົ້ວອັນນັ້ນບໍ່? ນີ້ຮົ້ວຕົວນີ້. ອໍ ແລ້ວດຶງມານີ້ບາດນີ້ບໍ່? ຮອດແດນບ່ອນເຮືອນເຂົາ. ໝ່ອງເຮືອນຕູບດັງນັ້ນບໍ່? ຕູບນີ້ກໍເຮືອນແມ່ເຖົ້າ ຮອດ. ຕູບນັ້ນເຮືອນເຈົ້າບໍ່ຕູບ? ເຮືອນແມ່ເຖົ້າ. ເຮືອນແມ່ເຖົ້າ. ອໍ ແຕ່ວ່າກໍເປັນດິນຂອງເຈົ້າຄືກັນບໍ່? ໂດຍ. ອໍ ເອົາ ສະແດງວ່ານີ້ດິນເຈົ້ານີ້ຮອດເຮືອນນ້ອງເຮງພຸ້ນເດ້ເນາະ. ເອີຍ ບໍ່ແມ່ນຮອດເຮືອນນ້ອງຫຍັງ ນ້ອງເພັນບໍ່? ນ້ອງເພັນ. ເອີ ນ້ອງເພັນເນາະ ລົງໄປພຸ້ນເນາະ. ເອີ ໂດຍ. ກົກໝາກລຳໄຍນີ້ເຈົ້າກໍຂອງເຈົ້າກວມເບິດເລີຍ. ໂດຍ. ໂອ້ ດິນກວ້າງແທ້ນີ້ເນາະ. ກະເພິ່ນກະລູກຫຼາຍຫັ້ນເດ້. ເອີ ລູກອັນຫ້າຄົນ. ແບ່ງໃຫ້ເຂົານີ້ກະນ້ອງບໍ່ມີເງິນ ບໍ່ມີສະຕິຫຍັງ. ແບ່ງຊ່ອຍກັນເນາະ. ໂດຍ ໂດຍ. ລູກມັນກະຫ້າ ສີ່ຄົນ ລູກຜູ້ຊາຍ. ອໍ ລູກຫັ້ນບໍ່? ລູກຜູ້ຍິງ ລູກຫຼ້າ ຫາກັນຜູ້ຍິງ. ໂດຍ ໂດຍ. ກໍເລີຍກະຊາບວ່າເວົ້າກັນອອກ ເຕີບໂຕກະຊາບພັດທະນາກະຈັກບໍ່ມີໝ່ອງປູກເຮືອນນັ້ນແຫຼະ ໄປຂາຍໝົດໄປພໍ້ອັນນັ້ນ. ແບບໄປຢູ່ມັນແຄບ. ໂດຍ ໂດຍ ໂດຍ. ເພິ່ນກໍແບ່ງໃຫ້ເຂົາ ທຳເຂົາກະມັງຄືກັນ ເຮົາກໍແບ່ງປັນ. ໂດຍ. ກັນ. ຄືເຮົານີ້ ຊ່ອຍກັນເນາະ. ຄືເຮົານີ້ຂອບອົກຂອບໃຈນຳເພິ່ນເດ້ ຍອມແລ້ວ. ເອີ ຂອບອົກຂອບໃຈນຳເພິ່ນ ດຽວນີ້ມັນ ແຕ່ວ່າເຮົາບໍ່ແມ່ນຄ້າຂາຍ ແຕ່ວ່າເຮົາຂໍ ແມ່ນ ແມ່ນ ແຕ່ວ່າຄືອ້າຍນີ້ວ່າດິນດອນຕອນຫຍ້າກໍບໍ່ມີ ແຕ່ວ່າ ແມ່ນ ເຮືອນຊານບ້ານປູກເຮືອນກໍບໍ່ໄດ້ ແຕ່ວ່າເຮົາຂໍ ຕ່າງຂາຍຂໍນຳກັນຫັ້ນແຫຼະເນາະ. ໂດຍ. ເປັນຄ່າ ຄ່າກະຈັກສ່ຳໄດ້ເດ້ເນາະ ບໍ່ວ່າແລ້ວ. ຖືເອົາມາແຕ່ຂາຍບໍ່ເນາະ ອ້າຍດິນເຈົ້າ ໂອ້ ບໍ່ຂາຍແລ້ວດິນນີ້. ຂາຍແລ້ວ. ຮົາກໍຍັງຢູ່ໃນຕາມຄວາມຫວັງ ກໍການຈະເປັນໄຮ່ແຫຼະ ວ່າໄຮ່ລາກໍເຮົາກໍຍັງບໍ່ມີຄືກັນ. ໂດຍ. ແມ່ນຫັ້ນແຫຼະ. ໂອ້ຍເນາະ ເອົາ ບັດນີ້ເນາະ ໄດ້ຊີ້ແຈງເບິ່ງນຳກັນແບບ 100% ແລ້ວພີ່ນ້ອງເອີຍ. ຟ້າຝົນກໍມາພໍດີເລີຍ. ມື້ອື່ນເນາະ ພົບເຈີກັນ ນັດໝາຍເພີ່ມເຕີມຈັ່ງໃດແຈ້ງບອກເດີ. ໂດຍ. ແຕ່ວ່າເພິ່ນບໍ່ວ່າງໃດກໍແຈ້ງບອກ ເຮົາກໍຊິໄດ້ຮັບຮູ້ ແລ້ວກໍຊິໄດ້ ມື້ໃດຕໍ່ ມື້ໃດຕໍ່ເນາະ ແຈ້ງບອກນຳກັນ. ປ້າ ຝົນມາແຮງແລ້ວນີ້ເນາະ. ໂດຍໆ ເອົາ ຈັ່ງໃດກໍອ້າຍແນບມື້ອື່ນເດີ. ໂດຍ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ມື້ອື່ນຕຽມຄວາມພ້ອມເຮົາເດີ. ໄປ ບາດນີ້ເນາະ ແຍກຍ້າຍ ຟ້າຝົນກໍມາເລີຍ. ໄປ ພາກັນເມືອເຮືອນກ່ອນກໍໄດ້ເນາະ. ໂດຍ ລະເມືອພຸ້ນກ່ອນກໍໄດ້ ດຽວຊ່ວງແລງໆ ດຽວຊິເຂົ້າໄປຫາອີກ. ເອົາ ຫັ້ນແຫຼະເນາະ ພີ່ນ້ອງເນາະ ກໍພູດຄຸຍຊີ້ແຈງເບິ່ງນຳກັນກັບເຈົ້າຂອງທີ່ດິນຜູ້ຂາຍເນາະ. ເພາະດິນເຮົາກວ້າງແຮງເນາະ ພີ່ນ້ອງເອີຍ ທາງນອກພີ້ນີ້ແມ່ນເບິດເລີຍເດ້ນີ້ ກວມໄປຮອດພຸ້ນ. ເນາະ ກະໃນລາຄາ 18 ລ້ານກີບ. ຄ່າທຳນຽມບ້ານກະຍັງບໍ່ວ່າກັນ ອັນນີ້ພີ່ນ້ອງເນາະ. ແຕ່ວ່າຄືບໍ່ຊຽງຈ່າຍຢູ່ບ້ານຂອງທາງປະຕູອາເລຍນີ້ ລ້ານ 5 ຫຼື ລ້ານ 6 ນີ້ແຫຼະພີ່ນ້ອງ ເທົ່າທີ່ຈຳໄດ້ເນາະ ປະມານນີ້ແຫຼະ. ເພາະວ່າມັນກໍຂຶ້ນຢູ່ກັບເນື້ອທີ່ກວ້າງ ຄວາມກວ້າງຄວາມຍາວແດ່ ອັນນີ້ກໍເນາະ ເຂົາເຈົ້າກໍຄູນຕາມເຮັກຕາເນາະ. ໄປເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນເນາະ ຄວາມຝັນຂອງທາງນ້ອງເພິ່ນນີ້ ໃກ້ຊິເປັນຈິງແລ້ວເນາະພີ່ນ້ອງເນາະ. ເຮົາກໍຄືຕັ້ງແຕ່ຕົ້ນພຸ້ນແຫຼະເນາະ ຄືບໍ່ຊຽງອັດຄລິບ ແລ້ວກໍອະທິບາຍເນາະ ຄືເຫັນທາງນ້ອງເພິ່ນນີ້ຂະຫຍັນເຮັດຢ່າງດຽວເລີຍພີ່ນ້ອງເອີຍ. ໄປຄົນດຽວກໍໄປຄົນດຽວ ໄປຄືມື້ໃດຢູ່ເຮືອນນີ້ບໍ່ຢາກຢູ່ ຢູ່ແລ້ວມັນປວດສະໝອງລາວວ່າ. ໄປຫາຢູ່ຫາກິນມາກໍຄືໄຄແນ່ ໄດ້ຊ່ອຍທາງຄອບຄົວວ່າຊັ້ນ. ມັນເປັນຄຳທີ່ເຮົາບໍ່ເຄີຍໄດ້ຍິນຫັ້ນແຫຼະພີ່ນ້ອງເອີຍເນາະ. ບໍ່ຊຽງກໍເລີຍຖືກຄຳນີ້ມາກິນໃຈ ກໍເລີຍຢາກດັນໃຫ້ນ້ອງເພິ່ນ ແລະທາງທີມງານຊັບພອດເລື່ອງທີ່ຊົນທີ່ເຊົາເນາະ. ໜຶ່ງມາກໍຕ້ອງເອົາທີ່ດິນທີ່ທາງນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເດີເນາະ ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເອົາ ມື້ອື່ນພົບພໍ້ກັນ ຕິດຕາມເບິ່ງນຳກັນວ່າຊິເປັນມາຈັ່ງໃດເນາະພີ່ນ້ອງເນາະ. ເອົາ ບາຍບາຍເດີ ສະບາຍດີ.